ສະບາຍດີພໍ່ແມ່ພີ່ນ້ອງເນາະ ທີ່ເຄົາລົບ ແລະ ຮັກແພງເດີ, ບໍ່ວ່າພີ່ນ້ອງທີ່ຢູ່ທັງພາຍໃນເນາະ ແລະ ຕ່າງປະເທດ ພີ່ນ້ອງເອີຍ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລິດເດັກດອຍ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ມາພົບມາພໍ້ກັນອີກແລ້ວ ພີ່ນ້ອງເອີຍເນາະ ໃນຄ່ຳຄືນນີ້ ພີ່ນ້ອງ. ເນື່ອງຈາກບ່າວລິດກະມື້ນີ້ບໍ່ໄດ້ໄປເຮັດຄລິບ ບໍ່ໄດ້ຖ່າຍຄລິບເນາະ ພີ່ນ້ອງ, ບ່າວລິດເອງກະໄປເກັບກາເຟ ພີ່ນ້ອງ, ໄປເກັບກາເຟຮັບຈ້າງເນາະ ເພື່ອຈະມາເອົາເງິນຈາກທີ່ເຮົາໄປຮັບຈ້າງເກັບກາເຟ ເພື່ອໄດ້ມີເງິນຊື້ເກືອແປ້ງນົວ ພີ່ນ້ອງເນາະ ກິນໃນຊີວິດປະຈຳວັນຂອງເຮົາ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ບ່າວລິດເປີດຄລິບເປີດພາບຂຶ້ນມາກະວ່າ ກາບທັກທາຍສະບາຍດີເອັຟຊີ ທັງຜູ້ເກົ່າ ແລະ ຜູ້ໃໝ່ເດີ ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມເນາະ. ເປີດຄລິບເປີດພາບຂຶ້ນມາກະ ບ່າວລິດຈະມາບອກມາແຈ້ງເອັຟຊີເນາະ ພີ່ນ້ອງເອີຍເນາະ. ພรุ่ງນີ້ ພີ່ນ້ອງເນາະ ພรุ่ງນີ້ບ່າວລິດມີແຜນເນາະ ຈະໄປຢາມຍາຍແກ່ເສື້ອແດງມື້ນັ້ນເນາະ ພີ່ນ້ອງ, ຈະໄປຢາມ ແລະກະໄປທຳຄວາມເຂົ້າໃຈນຳເພິ່ນເນາະ ພີ່ນ້ອງເນາະ. ເພາະວ່າມີເອັຟຊີຫຼາຍຄົນເນາະ ທີ່ຄອມເມັນວ່າໃຫ້ບ່າວລິດໄປທຳຄວາມເຂົ້າໃຈກັບຍາຍເພິ່ນແດ່ເດີ ເພິ່ນວ່າເນາະ, ເພື່ອບໍ່ໃຫ້ມີບັນຫາກັນເກີດຂຶ້ນໃນອະນາຄົດ ເພິ່ນວ່າເນາະ, ເພາະວ່າເຮົາຢູ່ບ້ານດຽວກັນ ເພິ່ນວ່າເນາະ. ແລະ ມື້ນີ້ເນາະ ບ່າວລິດເອງກະ ມື້ອື່ນນະ ພรุ่ງນີ້ນະ ພີ່ນ້ອງ, ບ່າວລິດຄິດວ່າຊິລົງໄປຢາມໝູ່ເພິ່ນແດ່ເນາະ, ໄປຖ່າຍຄລິບທາງນັ້ນແດ່ ພີ່ນ້ອງເນາະ, ເພາະວ່າບ່າວລິດເອງກະຊິໄປຢາມສວນຢາມມ່ອນແດ່ເນາະ, ເພາະວ່າສວນມ່ອນເຮົາໄປທາງນັ້ນ ພີ່ນ້ອງ. ເປັນໂອກາດທີ່ດີເນາະ ທີ່ບ່າວລິດຈະລົງໄປຢາມ ພີ່ນ້ອງເນາະ, ແລະກະບ່າວລິດຈະມາແບ່ງເຂົ້າສານໃຫ້ຜູ້ເພິ່ນເນາະ, ເຂົ້າສານທີ່ອ້າຍຕຽງທອງມອບໃຫ້ບ່າວລິດນີ້ ພີ່ນ້ອງເນາະ. ນີ້ເຂົ້າໂຕນີ້ເນາະ ເຂົ້າສານ ແລ້ວບ່າວລິດຈະໄປແບ່ງປັນເນາະ ໄປແຈກໃຫ້ເຂົາເຈົ້າເນາະ ພີ່ນ້ອງ ໃຫ້ເຂົາເຈົ້າເນາະ, ເພາະວ່າບ່າວລິດບໍ່ມີຂອງຝາກຂອງຕ້ອນໃຫ້ພວກເພິ່ນເນາະ ພີ່ນ້ອງ. ສ່ວນອັນນີ້ເນາະ ທີ່ອ້າຍຕຽງທອງໃຫ້ບ່າວລິດເນາະ ນີ້ເຂົ້າສານ ພີ່ນ້ອງ ຖົງໜຶ່ງນີ້ເນາະ, ບ່າວລິດຈະໄປແບບເອົາເປັນຂອງຝາກຂອງຕ້ອນໃຫ້ຍາຍເພິ່ນເນາະ ພີ່ນ້ອງ. ມື້ອື່ນເນາະ ພรุ่ງນີ້ນະ ບ່າວລິດຈະໄປຢາມເພິ່ນເນາະ ໄປທຳຄວາມເຂົ້າໃຈກັນ ພີ່ນ້ອງເນາະ ກັບຍາຍເພິ່ນ ເພື່ອບໍ່ໃຫ້ມີບັນຫາເກີດຂຶ້ນໃນອະນາຄົດເນາະ ພີ່ນ້ອງເນາະ. ບ່າວລິດເອງກະ ແລ້ວຊິມາເວົ້າມາອະທິບາຍເນາະ ວ່າພູດຄຸຍກັນກັບຍາຍເພິ່ນເນາະ ໃຫ້ເພິ່ນເຂົ້າໃຈບ່າວລິດເນາະ ພີ່ນ້ອງເນາະ. ເພາະວ່າຊຸດກ່ອນກະເພິ່ນ ທີ່ບ່າວລິດໄປແຈກເສື້ອຜ້າໃຫ້ເພິ່ນກະມີບັນຫາຢູ່ ພີ່ນ້ອງເນາະ, ບັນຫາທີ່ເພິ່ນບໍ່ໄດ້ເນາະ ແລະກະຊຸດນີ້ອີກ ເນື່ອງຈາກຍາຍເພິ່ນໂລບມາກ ເວົ້າງ່າຍໆເນາະ ແບບວ່າຢາກໄດ້ຫຼາຍກວ່າຄົນອື່ນຫັ້ນ ສຸດທ້າຍເພິ່ນບໍ່ໄດ້ເນາະ. ແລ້ວບ່າວລິດເອງກະຊິມາບອກມາເວົ້າຢ່າງລະອຽດໃຫ້ກັບເພິ່ນເນາະ ມື້ອື່ນໃຫ້ເພິ່ນເຂົ້າໃຈເນາະ ພີ່ນ້ອງເນາະ, ເພື່ອບໍ່ໃຫ້ເກີດບັນຫາກັນອີກໃນອະນາຄົດຂ້າງໜ້ານະ. ສົມມຸດຊິມີທີມງານໃຈບຸນອີກເນາະ ທີ່ຈະໄປຊ່ວຍເຫຼືອທາງນັ້ນຫັ້ນນະ ເພື່ອບໍ່ໃຫ້ມີເລື່ອງເກີດແບບນີ້ເນາະ ໃຫ້ມີຄວາມເຂົ້າໃຈກັນຫຼາຍຂຶ້ນຫັ້ນນະ ພີ່ນ້ອງເນາະ. ບ່າວລິດຊິໄປທຳຄວາມເຂົ້າໃຈກັບຍາຍເພິ່ນ ພີ່ນ້ອງເນາະ ແລະກະໄປຖ່າຍທຳ ໄປຢາມໄປເຢືອນຄົນເຖົ້າຄົນແກ່ທາງພຸ້ນແດ່ເນາະ ພີ່ນ້ອງ ວ່າຊ່ວງນີ້ເຂົາເຮັດຫຍັງຢູ່ເນາະ ເຂົາເຮັດຫຍັງກັນແດ່ ພີ່ນ້ອງເນາະ. ແລະກະເປັນອີກຢ່າງທີ່ເປັນໂອກາດທີ່ດີເນາະ ທີ່ບ່າວລິດຈະໄປຢາມສວນຢາມມ່ອນ ພີ່ນ້ອງເນາະ, ເພາະວ່າສວນມ່ອນເຮົາກະທາງນັ້ນບໍ່ຫຼາຍດອກ ພີ່ນ້ອງເນາະ. ເອົາໄປເບິ່ງຈາກສັດປ່າວາສິ່ງຫັ້ນນະ ຢ້ານຖືກທຳລາຍເນາະ ພີ່ນ້ອງເນາະ. ເພາະວ່າຊ່ວງນີ້ກະບ່າວລິດບໍ່ຄ່ອຍໄດ້ໄປຢາມໄຮ່ ບໍ່ຄ່ອຍໄດ້ໄປຢາມສວນ ພີ່ນ້ອງເນາະ. ຫຼັງຈາກບ່າວລິດເລື່ອຍໄມ້ ເລື່ອຍໄມ້ກໍຍັງບໍ່ທັນແລ້ວດອກ ພີ່ນ້ອງເນາະ, ແຕ່ວ່າບ່າວລິດຂາດເງິນອີກ ບໍ່ມີເງິນ ພີ່ນ້ອງ ຊື້ນ້ຳມັນເລື່ອຍໄມ້ຫັ້ນນະ, ກໍເລີຍແບບພາກັນກັບເມຍເນາະ ໄປຮັບຈ້າງ ພີ່ນ້ອງ ເກັບກາເຟເຂົາເຈົ້າເນາະ. ວັນ ກິໂລໜຶ່ງເຂົາຈ້າງຕໍ່ 1,500 ນະ ພີ່ນ້ອງ 1,500 ເນາະ ຕໍ່ກິໂລໜຶ່ງນະ ພີ່ນ້ອງເນາະ. ມື້ນີ້ກະບ່າວລິດກັບເມຍເກັບໄດ້ປະມານສີ່ສອບປາຍເນາະ ພີ່ນ້ອງ, ເກັບກາເຟເນາະ ໄດ້ສີ່ສອບປາຍ ແຕ່ວ່າບໍ່ຮູ້ຈັກກິໂລນະ ບ່າວລິດບໍ່ໄດ້ຕິດເນາະ, ສ່ວນເມຍບ່າວລິດຕິດ ພີ່ນ້ອງເອີຍເນາະ. ສ່ວນບ່າວລິດເມືອເຮືອນ ເມຍຢູ່ບ້ານພໍ່ເຖົ້າຄືເກົ່າເນາະ. ມື້ອື່ນເພິ່ນກໍໄປເກັບຄືເກົ່າ ພີ່ນ້ອງ, ເກັບກາເຟຮັບຈ້າງຄືເກົ່າເນາະ. ສ່ວນບ່າວລິດກະນີ້ແຫຼະ ຊິໄປເບິ່ງຢາມສວນຢາມມ່ອນເນາະ, ໄປເບິ່ງແບບປອດໄພບໍ່ຈາກງົວຄວາຍຊາວບ້ານຫັ້ນນະ ພີ່ນ້ອງເນາະ. ເພາະວ່າຊ່ວງນີ້ເຮົາຢ້ານແບບງົວຄວາຍຊາວບ້ານມາທຳລາຍເນາະ, ເພາະວ່າຊາວບ້ານປ່ອຍແລ້ວ ພີ່ນ້ອງ, ປ່ອຍສັດແລ້ວເນາະ, ສັດລ້ຽງແລ້ວ ພີ່ນ້ອງເອີຍ, ເຂົາປ່ອຍແລ້ວເນາະ. ເຮົາຕ້ອງໄປເບິ່ງ ພີ່ນ້ອງເອີຍ. ກາເຟກະບໍ່ຫຼາຍດອກເນາະ, ບ່າວລິດກະມີບໍ່ຫຼາຍ ພີ່ນ້ອງເນາະ, ມີໜ້ອຍດຽວເນາະ, ໜ້ອຍດຽວ. ປູກປີກາຍນີ້ພີ່ນ້ອງເນາະ. ກາເຟທາງບ້ານເຮົາກະ 4-5 ປີພີ່ນ້ອງຈຶ່ງໄດ້ເກັບເນາະພີ່ນ້ອງເອີຍ. ກໍຕ້ອງໄດ້ລໍຖ້າອີກ 4-5 ປີພຸ້ນແຫຼະ ຈັກເຮົາຊິໄດ້ຮັບຜົນນຳເຂົາເຈົ້າບໍ່ພີ່ນ້ອງ. ຈັກເຮົາຊິຕາຍກ່ອນກໍບໍ່ຮູ້ເນາະ ອັນນີ້ເນາະພີ່ນ້ອງ. ໂອ້ຍເນາະ ດົນອີ່ຫຼີເນາະ ທາງເຮົານີ້ກະລໍຖ້າໄປພີ່ນ້ອງເນາະ. ກໍມີແຕ່ຈັ່ງຊັ້ນພີ່ນ້ອງເນາະ ມື້ອື່ນບ່າວລິດຈະລົງໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເຫັນໄດ້ຊົມເດີພີ່ນ້ອງເນາະ. ແລະທ້າຍນີ້ບ່າວລິດກໍຂໍຝາກພໍ່ແມ່ພີ່ນ້ອງ FC ຊ່ວຍເບິ່ງຄລິບບ່າວລິດແດ່ເດີພີ່ນ້ອງເນາະ. ຕອນນີ້ເນາະ ຊົ່ວໂມງບ່າວລິດໃກ້ຈະຜ່ານແລ້ວພີ່ນ້ອງເນາະ ກໍຂອບອົກຂອບຄຸນພໍ່ແມ່ພີ່ນ້ອງຈາກໃຈຈິງເດີ ທີ່ເຂົ້າມາເບິ່ງມາຊົມເນາະ ຄລິບບ່າວລິດພີ່ນ້ອງ. ຖ້າບໍ່ມີ FC ເຂົ້າມາເບິ່ງມາຊົມ ບ່າວລິດຄົງບໍ່ໄດ້ຜ່ານກົດເນາະພີ່ນ້ອງ. ຕອນນີ້ບ່າວລິດເອງກໍຍັງບໍ່ທັນຜ່ານເດີພີ່ນ້ອງເນາະ ແຕ່ວ່າໃກ້ຈະຜ່ານແລ້ວ. ຊ່ວງກ່ອນຫັ້ນຊົ່ວໂມງຫຼຸດລົງ ຫຼຸດລົງພີ່ນ້ອງ ແຕ່ດຽວນີ້ຂຶ້ນແລ້ວພີ່ນ້ອງ ຍັງອີກ 400 ຊົ່ວໂມງພີ່ນ້ອງ ບ່າວລິດຈະຜ່ານແລ້ວເນາະ. ຕອນນີ້ກະ 3600 ແລ້ວພີ່ນ້ອງ ຍັງອີກ 4000 ເນາະ ບ່າວລິດຈະຄົບ ຍັງ 400 ນະພີ່ນ້ອງ ຍັງ 400 ເນາະ ບ່າວລິດຈະຄົບ 4000 ຊົ່ວໂມງແລ້ວພີ່ນ້ອງ ແລະກະສາມາດສ້າງລາຍໄດ້ໄດ້ຄືເກົ່າເນາະພີ່ນ້ອງ ສະໝັກໄດ້ຄືເກົ່າເນາະພີ່ນ້ອງ. ຝາກພໍ່ແມ່ພີ່ນ້ອງຊ່ວຍເປັນກຳລັງໃຈໃຫ້ບ່າວລິດແດ່ເດີພີ່ນ້ອງເດີເນາະ ເພື່ອໃຫ້ມີກຳລັງໃຈໃນການເຮັດຄລິບພີ່ນ້ອງ ເຮັດຄລິບເນາະ. ແລະກະຝາກພໍ່ແມ່ພີ່ນ້ອງຊ່ວຍກົດໄລກົດແຊໃຫ້ບ່າວລິດເດັກດອຍແດ່ພີ່ນ້ອງເນາະ ຄອມເມັນທັກທາຍແບບສອບຖາມໃຫ້ກຳລັງໃຈໃຫ້ກັນພີ່ນ້ອງເນາະ. ອັນໃດທີ່ຜິດພາດກະຊ່ວຍແນະນຳຕື່ມໃຫ້ບ່າວລິດເດັກດອຍໄດ້ເດີພີ່ນ້ອງເນາະ. ບ່າວລິດພ້ອມຮັບຟັງສະເໝີພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບວິດີໂອນີ້ເນາະ ບ່າວລິດຂໍລາ FC ໄປກ່ອນເດີພີ່ນ້ອງ. ສະບາຍດີເນາະ ບາຍບາຍພີ່ນ້ອງ ເຈີກັນໃໝ່ໃນຄລິບໜ້າເດີພີ່ນ້ອງເອີຍເນາະ.